ມາທັກທາຍກັນຍາມເຊົ້າ ບັນຍາກາດໜາວໆ ທຸກຄົນ. ບ້ານແມ່ຄອມເອງ ບ້ານນ້ອງຊີໂນເດີນີ້. ແມ່ຄອມລົງມາແກ່ເຟືອງເນາະ ແກ່ເຟືອງໄປຖົມເຫງົ້າໝາກພ້າວຫັ້ນເດ້ນີ້ ເຟືອງ ກອງເຟືອງ ຖົມເຫງົ້າພ້າວ ແລ້ວກະຊິຫົດນ້ຳໃຫ້ມັນເກັບຄວາມຊຸ່ມໄວ້ໃຫ້ໝາກພ້າວ ບໍ່ໃຫ້ເຫງົ້າມັນແຫ້ງເນາະ. ຮອດເດືອນ 6 ປີ 2026 ນີ້ກະ 2 ປີເນາະ. ແຕ່ວ່າເປັນຫຍັງຊ່ວງຫຼັງໆຜ່ານມານີ້ ເຮົາບໍ່ໄດ້ຫົດນ້ຳບໍ່ ໃບມັນເປັນແບບໃບຢາກຕາຍເນາະ ເປັນນຳເຮົາບໍ່ໄດ້ຫົດນ້ຳບໍ່ ຫຼືວ່າຈັ່ງໃດ? ມີໝາກພ້າວສາມຕົ້ນສີ່ຕົ້ນນີ້ລະ.